ມາເບິ່ງພໍ່ແມ່ພີ່ນ້ອງກຳລັງໄປທ່ຽວບຸນບັ້ງໄຟບ້ານເຮົາຕອນແລງເນາະ ພໍ່ແມ່ພີ່ນ້ອງ. ບໍ່ສະບາຍເນາະ ປາກຊິບ້ຽວໆໜ້ອຍໜຶ່ງເນາະ ເພາະວ່າເຈັບຕາເບື້ອງຂວາເນາະ. ຈະເກີດຈາກສາເຫດຫຍັງເນາະ ຈຶ່ງວ່າໃຫ້ພວກຂ້າພະເຈົ້າປາກບ້ຽວເນາະ ພໍ່ແມ່ພີ່ນ້ອງ. ອາດຈະເກີດຈາກການເຮັດວຽກຫຼາຍບໍ່ ການກໍ່ຕາລ່າງເຮືອນ ແລະ ການຈອດເຫຼັກຕ່າງໆບໍ່ ຫຼືວ່າການເປັນພະຍາດອັນໃດໜຶ່ງທີ່ເຮັດໃຫ້ຂ້າພະເຈົ້າເຈັບຕາ ແລະ ເຮັດໃຫ້ປາກບ້ຽວເນາະ ກິນເຂົ້າກໍຈົນບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ຫຼືໂອກາດ ຫຼືເວລາໄປຫາເລາະບຸນລອງເບິ່ງ ບາງເທື່ອເຮັດໃຫ້ສະພາບຈິດໃຈດີຂຶ້ນ ແຕ່ວ່າປາກຊິບ້ຽວໆເນາະ. ດຽວນີ້ກໍຍັງບ້ຽວຄືເກົ່າຢູ່ ບໍ່ດີຂຶ້ນເນາະ ພໍ່ແມ່ພີ່ນ້ອງ. ຍັງຊິໄປຫາໝໍຢູ່ເນາະ. ທຳອິດເຮົາກໍໄປຫາໝໍລາວສາກ່ອນ ວ່າຊິແກ້ໄຂແນວໃດເນາະ. ໝໍລາວປົວໄດ້ແລ້ວ ເຮົາຈັ່ງຊິໄປຫາໂຮງໝໍບໍ່ ແຕ່ວ່າເຮົາຕ້ອງໄປຫາໝໍລາວສາກ່ອນ ບາງເທື່ອເຮົາຈະຜິດບ່ອນເຮົາເຮັດວຽກເນາະ ບ່ອນເຮົາຖາງສວນກໍເປັນໄປໄດ້ ເພາະວ່າໄດ້ຖາງສວນເສັດ ຮົ້ວຍັງບໍ່ທັນໄດ້ຄອບເຈົ້າທີ່ເຈົ້າທານຢູ່ໃນສະຖານທີ່ນັ້ນເນາະ. ຂ້າພະເຈົ້າໄດ້ໄປຖາງ ເຊິ່ງເປັນໂພນເປັນຫຍັງ ອາດຈະເປັນສະຖານທີ່ບ່ອນເຮັດວຽກກໍເປັນໄດ້ ຫຼືວ່າເປັນບ່ອນໃດບ່ອນໜຶ່ງ ຫຼືວ່າເປັນພະຍາດ ເປັນຄາງທູມບໍ່ ເປັນຫຍັງກໍບໍ່ຮູ້ເນາະ. ກຳລັງພາພໍ່ແມ່ພີ່ນ້ອງມາເລາະເບິ່ງເນາະ ເລາະເບິ່ງບຸນຕ່າງໆເນາະ ພໍ່ແມ່ພີ່ນ້ອງ. ນີ້ຄົນກໍຫຼາຍສົມຄວນ ສ່ວນຫຼາຍກໍມີແຕ່ຄົນເບິ່ງເນາະ ຄົນເຂົ້າໄປກິນເບຍບໍ່ຢາກຫຼາຍເນາະ. ສຳລັບບ້ານເຮົາ ບ້ານສີບຸນເຮືອງ ບໍ່ເຫັນກ່າວເຮົາ ຄົນເບິ່ງສ່ຳໄປເບິ່ງໝໍລຳ ຢືນສະຫຼາຍຢູ່ ແຕ່ຫາຄົນເຂົ້າໄປກິນເບຍບໍ່ມີເນາະ. ບາງຄົນກໍມ່ວນ ມ່ວນແຕ່ຢູ່ນອກເນາະ. ຂ້າພະເຈົ້າວ່າຢາກຊື້ເບຍຊ່ອຍເຂົາຢູ່ ແຕ່ວ່າຂ້າພະເຈົ້າບໍ່ສະບາຍເນາະ ເຈັບຄາງບ້ຽວເນາະ ປາກບ້ຽວ ເວົ້າກໍເວົ້າຈົນຊິບໍ່ໄດ້ເນາະ ພີ່ນ້ອງ ປາກບ້ຽວ ກໍເລີຍບໍ່ໄດ້ເຂົ້າໄປຊື້ຊ່ອຍ. ກໍສຳລັບວົງຕີແກ້ວໂຊກໄຊນີ້ ຖ້າວ່າເຂົາຂາຍເບຍບໍ່ໄດ້ກຳໄລ ເທື່ອໜ້າເຂົາອາດຈະບໍ່ມາບ້ານເຮົາເນາະ ພີ່ນ້ອງ. ຖ້າວ່າເຂົາຂາຍໄດ້ກຳໄລຫຼາຍ ເຂົາອາດຈະມາອີກ ເພາະແຕ່ລະວົງກໍຕ້ອງຫາລາຍໄດ້ເນາະ. ຖ້າວ່າເຂົາມາແລ້ວເຮັດໃຫ້ເຂົາຫຼຸບ ແລ້ວເຂົາອາດຈະບໍ່ມາເນາະ ພີ່ນ້ອງ. ຫຼາຍໆຄົນກໍເຂົ້າໄປສົ່ງເສີມຊື້ເບຍຊ່ວຍເພິ່ນເນາະ ແຕ່ວ່າໂຕະຍັງວ່າງຫຼາຍຕອນນີ້ເນາະ ຂ້າພະເຈົ້າຫາເລາະນີ້ ໂຕະວ່າງຫຼາຍເນາະ ພີ່ນ້ອງ ຄົນກໍເຂົ້າໄປບໍ່ຫຼາຍເນາະ.